Good morning ສະບາຍດີພໍ່ແມ່ພີ່ນ້ອງ ມາອີກແລ້ວມື້ໜຶ່ງ. ອັນນີ້ກໍອີກມຸມໜຶ່ງຂອງເລກແມຣິດເນາະ. ມື້ນີ້ກໍອາກາດກໍດີຄືເກົ່າເນາະ ຄືກັນກັບມື້ວານເນາະ ກໍຢາກຮ້ອນຂຶ້ນຕື່ມໜ້ອຍໜຶ່ງ. ແຕ່ເລກແມຣິດກໍງາມຫຼາຍເນາະ ຂະນ້ອຍເບິ່ງ ກໍເລີຍມາຍ່າງຫຼິ້ນ. ມື້ນີ້ຢາກຈະມາເວົ້າຄຳສຸພາສິດອີກຄຳໜຶ່ງ ທີ່ເຂົາວ່າ ຄົນອ້ວນເນື້ອຫອມ ຄົນຜອມເນື້ອເໝັນ. ອັນນີ້ກໍແມ່ນຄຳສຸພາສິດ ຫຼືວ່າສຳນວນຂອງ ຂ້ອຍຄິດວ່າມາແຕ່ເມືອງໄທເນາະ. ຄົນອ້ວນເນື້ອຫອມ ຄົນຜອມເນື້ອເໝັນ. ຄວາມໝາຍຂອງຄຳສຸພາສິດຕົວນີ້ກໍໝາຍຄວາມວ່າ ຖ້າເຮົາມີເງິນມີຄຳເນາະ ກິນອີ່ມ ອ້ວນພີ ມີຜະຫຍາ ວ່າຊັ້ນຊະ ໝູ່ຄູ່ນີ້ຊິຫຼາຍ ໝາຍຄວາມວ່າເນື້ອຫອມ. ຖ້າຫາກວ່າເຮົາທຸກເຮົາຈົນ ບໍ່ມີຫຍັງກິນ ຈ່ອຍຜອມ ວ່າຊັ້ນຊະ ເນື້ອເຮົາເໝັນ ໝາຍຄວາມວ່າໝູ່ຄູ່ ຍາດຕິພີ່ນ້ອງ ໜີປະໝົດ ເຮົາບໍ່ຢາກໃກ້ເນາະ ຂະນ້ອຍ. ອັນນັ້ນເຂົາເອີ້ນວ່າຄຳສຸພາສິດຕົວນີ້ ຫຼືວ່າພວກທ່ານຄິດວ່າເປັນຈັ່ງໃດເນາະ ຄວາມໝາຍຂອງມັນ. ຕອນນີ້ກໍມີຄົນເດີນ ຫຼື ແລ່ນຢູ່ເລກແມຣິດກໍຫຼາຍຄົນເນາະ ອາກາດມັນກໍງາມ. ໂອເຄ ແລ້ວມາເວົ້າກ່ຽວແກ່ຄຳສຸພາສິດອີກ. ຄົນເຮົານີ້ນະ ເຮັດຈັ່ງໃດກໍບໍ່ດີ ຖ້າບໍ່ຮັ່ງບໍ່ມີເນາະ. ໝູ່ຄູ່ກໍຫ່າງເຫີນນະ ຖ້າເຮົາຮັ່ງເຮົາມີແລ້ວ ເຮັດແນວໃດກໍຄືວ່າດີເນາະ ແມ່ນໃຜກໍຮັກຫອມ. ສະນັ້ນແລ້ວ ຖ້າພໍເປັນໄປໄດ້ນະ ດຸໝັ່ນ ຂະຫຍັນ ຫາເງິນຫາຄຳໃຫ້ມັນໄດ້ຢູ່ໄດ້ກິນເນາະ ຕົນໂຕເຮົາຈັ່ງຊິຫອມ. ນີ້ບໍ່ໝາຍຄວາມວ່າເຫັນຄົນຕຸ້ຍເດີນມາ ແລ້ວວ່າເປັນເນື້ອເຂົາເຈົ້າຫອມໝົດ ບໍ່ແມ່ນເດີ. ຄຳສຸພາສິດຊື່ໆ ວ່າຄົນອ້ວນເນື້ອຫອມ ຄົນຜອມເນື້ອເໝັນ ມັນບໍ່ແມ່ນ ແມ່ນແທ້ໆ ກໍໝາຍຄວາມວ່າເປັນຄຳສຳນວນຊື່ໆເດີ. ເອົາ ຝາກໄວ້ເທົ່ານີ້ລະ. ເບິ່ງຄວາມງາມຂອງເລກແມຣິດໃນອີກມຸມໜຶ່ງ. ພໍ້ກັນໃໝ່ເທື່ອໜ້າ.